ະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນບັນພະບຸລຸດລາວເຮົາທີ່ໄດ້ສ້າງວີລະກຳອັນລ້ຳເລີດໃນປະຫວັດສາດການຕໍ່ສູ້ປົດປ່ອຍຊາດ ຕ້ານຈັກກະພັດຜູ້ຮຸກຮານ ດ້ວຍນ້ຳໃຈອົງອາດກ້າຫານ, ມີຄວາມສະຫຼາດສ່ອງໃສເພື່ອປົກປັກຮັກສາປິຕິພູມອັນແສນຮັກຂອງຊາດໄວ້ໃຫ້ໝັ້ນຄົງ. ປະທານ ໄກສອນ ພົມວິຫານ ທ່ານໄດ້ຜ່ານແປວໄຟສົງຄາມ ລະອິດລະອ້ຽວ, ເສຍສະຫຼະທຸກສິ່ງທຸກຢ່າງ, ເຫື່ອແຮງ, ສະຕິປັນຍາ, ທຸ່ມເທກຳລັງແຮງກາຍໃຈເພື່ອປະເທດຊາດ, ເພື່ອພາລະກິດປົດປ່ອຍຊາດ ແລະ ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມສະຫງົບສຸກ, ຍາດໄດ້ຜົນງານ ແລະ ໄຊຊະນະຢ່າງສະຫງ່າງາມ, ມີຜົນງານອັນໂດດເດັ່ນຈາລຶກໄວ້ໃນປຶ້ມປະຫວັດສາດຂອງຊາດລາວ. ເພື່ອລະນຶກເຖິງວັນຄ້າຍວັນເກີດປະທານ ໄກສອນ ພົມວິຫານ ຄົບຮອບ 105 ປີ, ຄະນະຮັບຜິດຊອບຊີ້ນຳລະດັບຊາດ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດປີ 2025 ໂດຍສະເພາະຄອບຄົວພົມວິຫານ, ຄະນະຮັບຜິດຊອບຈັດຕັ້ງກອງບຸນ ແລະ ການຈັດຕັ້ງທຸກພາກສ່ວນທີ່ກ່ຽວຂ້ອງ ໄດ້ມີຈິດໃຈເຫຼື້ອມໃສສັດທາໃນພະພຸດສາສະໜາ, ໄດ້ພ້ອມກັນຈັດຕັ້ງກອງບຸນຂຶ້ນ 13 ກອງ ເພື່ອອຸທິດສ່ວນກຸສົນໃຫ້ແກ່ທ່ານປະທານ ໄກສອນ ພົມວິຫານ ເນື່ອງໃນໂອກາດວັນຄ້າຍວັນເກີດ ວັນທີ 13 ທັນວາ 1920 ຫາ 13 ທັນວາ 2025 ຄົບຮອບ 105 ປີ. ເພື່ອລະນຶກເຖິງຄຸນງາມຄວາມດີຂອງເພິ່ນທີ່ມີຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ພ້ອມດຽວກັນນີ້ ເປັນສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ງານບຸນດັ່ງກ່າວໄດ້ຈັດຂຶ້ນທີ່ຫໍພິພິທະພັນປະທານ ໄກສອນ ພົມວິຫານ, ເຊິ່ງທ່ານ ໄຊຍະລາດ ພົງປັນຍາລັກ ຫົວໜ້າກົມພິພິທະພັນໄກສອນ ພົມວິຫານ ໄດ້ໃຫ້ຮູ້ວ່າ. ຈັ່ງຊັ້ນກິດຈະກຳໃນໂອກາດວັນເກີດເພິ່ນນີ້ເນາະ ໃນຕອນເຊົ້າຂອງມື້ນີ້ເນາະ ການນຳຂັ້ນສູງ ນຳໂດຍສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ໄດ້ນຳພາຄະນະບໍລິຫານງານສູນກາງພັກທັງໝົດເຂົ້າມາວາງກະຕ່າດອກໄມ້ ເພື່ອສະແດງຄວາມເຄົາລົບຮັກ ກະຕັນຍູຮູ້ບຸນຄຸນຕໍ່ປະທານ ໄກສອນ ພົມວິຫານ ທີ່ເພິ່ນໄດ້ອຸທິດຕະຫຼອດຊີວິດເພື່ອປະເທດຊາດ ແລະ ການປະຕິວັດເນາະ. ພາຍຫຼັງວາງກະຕ່າແລ້ວນະ ເພິ່ນກໍໄດ້ເຂົ້າໄປຮ່ວມພິທີໂຮມຊຸມນຸມມີດຕິ້ງໃຫຍ່ເນາະ ເພື່ອກ່າວສຸນທອນພົດເນາະ. ໃນພິທີເພິ່ນກໍໄດ້ມີການຖ່າຍທອດສົດໄປທົ່ວປະເທດເນາະ ແຕ່ລະເຂດແຂວງໃນທົ່ວປະເທດກໍໄດ້ຮັບການສັນຍານຖ່າຍທອດສົດເນາະ. ທ່ານເລຂາທິການໃຫຍ່ເພິ່ນກໍໄດ້ມີບົດປາໄສເພື່ອ ໃນບົດເພິ່ນກໍລ້ວນແລ້ວແຕ່ສ່ອງແສງເຖິງຄວາມຮູ້ບຸນຄຸນ ຄວາມເຄົາລົບຮັກຕໍ່ປະທານ ໄກສອນ ພົມວິຫານເນາະ. ອັນນີ້ແມ່ນພິທີທາງການ. ກິດຈະກຳຕ່າງໆ ກໍມີບູດຂອງຮ້ານສະມາຄົມຢາພື້ນເມືອງ ທີ່ເພິ່ນໄດ້ເປີດໂຕມື້ເຊົ້ານີ້ ກໍໄດ້ລົງມາບໍລິການເພື່ອໃຫ້ແຂກໃຫ້ຄົນໄດ້ຊົມໃຊ້ເນາະ ແລະ ມີອາຫານການກິນຕ່າງໆ ທີ່ເປັນໂຮງທານສັດທາຕ່າງໆ ຂອງມວນຊົນທົ່ວໄປ ເພິ່ນກໍໄດ້ມາປະກອບສ່ວນໃນງານບຸນຄັ້ງນີ້ເນາະ. ອັນນັ້ນສະເພາະມື້ນີ້ ມື້ອື່ນເຊົ້າເນາະ 7 ໂມງກໍຊິມີການຕັກບາດຖວາຍສັງຄະທານເນາະ ພະສົງ 105 ອົງ 105 ອົງ ຢູ່ເຂດຫໍພິພິທະພັນໄກສອນ ພົມວິຫານນີ້ເນາະ. ກໍຖືວ່າພາຍຫຼັງຕັກບາດສຳເລັດແລ້ວ ກໍຊິແມ່ນເສັດສິ້ນພິທີເນາະ ເສັດສິ້ນພິທີ ຢູ່ສະຫວັນນະເຂດ ເປັນບ້ານເກີດເມືອງນອນຂອງເພິ່ນ ກໍຊິໄດ້ຈັດຕັ້ງພິທີເຮັດບຸນເຊັ່ນກັນເນາະ. ສະເພາະແຂກທີ່ເຂົ້າມາຮ່ວມພິທີບຸນນີ້ກໍເຮົາກໍບໍ່ໄດ້ຈຳກັດເນາະ ໃຫຍ່ສຸດກໍຊິແມ່ນຂັ້ນປະທານປະເທດເຮົາແຫຼະເນາະ ນັບແຕ່ປະທານປະເທດລົງມາຈົນຮອດບັນດາເມືອງບ້ານຕ່າງໆ ພວກເຮົາກໍໄດ້ແຈ້ງເນາະ ປະຊາຊົນສ່ວນຫຼາຍເຂົາເຈົ້າກໍເຂົ້າມາເພື່ອເຮັດບຸນເນາະ ເຮັດບຸນ ເພາະເຮົາເປີດກວ້າງເລີຍ ເປີດກວ້າງໃຫ້ມວນຊົນເຂົ້າມາເພື່ອເຮັດບຸນທຳບຸນໃຫ້ກັບປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງພວກເຮົາເນາະ. ນອກຈາກນັ້ນແລ້ວ, ພາຍໃນງານຍັງໄດ້ມີງານວາງສະແດງຜະລິດຕະພັນຢາພື້ນເມືອງຄັ້ງທີ 2 ຂອງສະມາຄົມອະນຸລັກຢາພື້ນເມືອງລາວ. ດັ່ງພວກເຮົາຮູ້ນຳກັນແລ້ວວ່າ, ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຍາມໃດທ່ານກໍມີຄວາມເປັນຫ່ວງເປັນໃຍໃນການປິ່ນປົວສຸຂະພາບດ້ວຍການແພດການຢາພື້ນເມືອງ ເພື່ອເຮັດໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າມີສຸຂະພາບແຂງແຮງດີ. ພ້ອມນັ້ນ ຍັງມີການປະກວດແຂ່ງຂັນວາງສະແດງຮູບແຕ້ມ ຫົວຂໍ້ການເຄື່ອນໄຫວໃນພາລະກິດປະຕິວັດອັນຍິ່ງໃຫຍ່ ແລະ ສູງສົ່ງຂອງປະທານໄກສອນ ພົມວິຫານ. ສິນລະປິນໄດ້ຄົ້ນຄວ້າເກັບກຳຂໍ້ມູນຈາກຮູບພາບການເຄື່ອນໄຫວຕົວຈິງຂອງເພິ່ນ ເອົາມາຈັດພາບອົງປະກອບສ້າງສັນງານສິນລະປະຈິດຕະກຳ, ການແຕ້ມ, ການພິມ ທີ່ມີຫຼາຍຮູບແບບ, ມີເນື້ອຫາສາລະ ແລະ ສີສັນຢ່າງຫຼວງຫຼາຍ ທີ່ບັນຈົງເໝືອນຈິງ ທີ່ສວຍສົດງົດງາມ, ເຊິ່ງທ່ານ ສົມພົງ ມົງຄົນວິໄລ ປະທານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ແລະ ທ່ານນາງ ມະໂນລີ ແກ້ວຄຸນບໍລິສັກ ໄດ້ສະແດງຄວາມຮູ້ສຶກຕໍ່ງານດັ່ງກ່າວວ່າ: ໃນນາມສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ພາກັນມາບູຊາຄາລະວະສະຖານທີ່ແຫ່ງນີ້ ເຊິ່ງເປັນອະນຸສອນສະຖານເນາະ ຂອງລຸງໄກສອນ ພົມວິຫານ ໃນໂອກາດທີ່ອາຍຸເພິ່ນຄົບຮອບ 105 ປີ. ດັ່ງຊັ້ນທັງໝົດ ພວກຂ້າພະເຈົ້ານີ້ລະແມ່ນມີຄວາມກະຕືລືລົ້ນ ວ່າມື້ນີ້ຕ້ອງມາໃຫ້ໄດ້ ເພື່ອແນວໃດມາເອົາດອກໄມ້ທູບທຽນ ດອກໄມ້ທູບທຽນຕ່າງໆ ມາຄາລະວະເພິ່ນ ເພາະວ່າເພິ່ນເປັນຜູ້ນຳທີ່ສູງສຸດຂອງປະເທດຊາດຂອງເຮົາ, ຜູ້ນຳທີ່ເປັນແບບຢ່າງ, ຜູ້ນຳທີ່ປະຊາຊົນຮັກຫອມ, ຜູ້ນຳທີ່ວ່າໄດ້ນຳພາປະເທດຊາດ ປົດປ່ອຍປະເທດຊາດ ພ້ອມທັງສ້າງສາພັດທະນາປະເທດຊາດ. ຈັ່ງຊັ້ນຄວາມຮູ້ສຶກຈຶ່ງວ່າ ຮອດມື້ນີ້ແລ້ວ ພວກຂ້າພະເຈົ້າຕ້ອງໄດ້ເອົາກັນມາທົບທວນຄືນເນາະ ຄຸນສົມບັດສິດທຳປະຕິວັດຂອງພວກຂ້າພະເຈົ້າ ໃນນາມທີ່ເປັນຜູ້ອາຍຸສູງນີ້ ເພື່ອເຮັດແນວໃດໃຫ້ເດີນຕາມຮອຍຂອງປະທານໄກສອນ ພົມວິຫານ ໃນທຸກດ້ານເນາະ ແລະ ກໍບໍ່ໃຫ້ຫຼົງລືມວ່າ ເພິ່ນນັ້ນນະ ໄດ້ວາງສິລາລຶກ ວາງຮາກຖານ ວາງທຸກສິ່ງທຸກຢ່າງໃຫ້ແກ່ປະເທດລາວ ຊຶ່ງເຂົ້າຢູ່ໃນສະໄໝຍຸກປັດຈຸບັນນີ້ເນາະ ເພື່ອເຮັດໃຫ້ໄດ້ໃຫ້ປະເທດຊາດຂອງເຮົານີ້ໄດ້ສ້າງສາພັດທະນາໄປຕາມເສັ້ນທາງທີ່ເພິ່ນໄດ້ກຳນົດໄວ້. ມື້ນີ້ຮູ້ສຶກວ່າດີໃຈຫຼາຍເນາະ ທີ່ວ່າໄດ້ມາຮ່ວມງານສຳຄັນຂອງຊາດ ໂດຍສະເພາະກໍແມ່ນມາຮ່ວມເຮັດບຸນພິທີໃສ່ບາດຖວາຍສັງຄະທານ ເພື່ອລະນຶກເຖິງວັນຄ້າຍວັນເກີດຄົບຮອບ 105 ປີ ຂອງປະທານໄກສອນ ພົມວິຫານ ເພາະວ່າປະທານໄກສອນ ພົມວິຫານ ເປັນອີກໜຶ່ງທ່ານ ເອີ້ນວ່າເປັນບັນພະບຸລຸດຂອງຊາດ ທີ່ເສຍສະຫຼະເລືອດເນື້ອ ເພື່ອປະເທດຊາດ ແລະ ປະຊາຊົນ. ມື້ນີ້ກໍຮູ້ສຶກດີໃຈ ແລະ ພາກພູມໃຈ ແລະ ເປັນກຽດຢ່າງຍິ່ງ. ສຳລັບງານໃນຄັ້ງນີ້ເນາະ ເຊິ່ງວ່າປວງຊົນລາວທັງຊາດ ໂດຍສະເພາະກໍແມ່ນຊາວນະຄອນຫຼວງວຽງຈັນ ກໍໄດ້ໃຫ້ຄວາມສຳຄັນ ແລະ ກໍມາຮ່ວມໃນການເຮັດບຸນໃນຄັ້ງນີ້. ຮູ້ສຶກວ່າງານຄັ້ງນີ້ນີ້ ເປັນງານທີ່ວ່າຍິ່ງໃຫຍ່ອະລັງການ ເພາະວ່າເປັນງານທີ່ທຸກຄົນໃຫ້ຄວາມສົນໃຈ ແລະ ກໍມາຮ່ວມງານນີ້. ງານພິທີສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ມີການໄຫວ້ພະຮັບສິນ, ຖວາຍເຄື່ອງໃສ່ບາດ, ຖວາຍກອງບຸນ ແລະ ເຄື່ອງບໍລິວານຕ່າງໆ, ຟັງທຳມະເທສະນາ, ຄາລະວະ, ຮັບພອນ, ຢາດນ້ຳ ແລະ ໃສ່ບາດແດ່ພະສົງ 105 ອົງ. ພິທີໄດ້ສຳເລັດ ແລະ ເຕັມໄປດ້ວຍບັນຍາກາດອົບອຸ່ນ, ສະແດງເຖິງຄວາມອາໄລຮັກຂອງດວງວິນຍານຂອງປະທານໄກສອນ ພົມວິຫານ ຢູ່ໃນດວງໃຈຂອງຄົນລາວທັງຊາດ.